ຕາດີຕົນແຫຼະ ຈາໂດຍກັບ ກິນເຂົ້າກັບແຈ່ວຫົວຕະໄຄ ຫົວຕະໄຄ ຫົວຕະໄຄ. ເຂົ້າເດ້ຊັ້ນ ຍັງເຫຼືອກະສອບໜຶ່ງບໍ່ນະ? ເຂົ້າກໍຊິເບິດແລ້ວ ໄປພີ່ນ້ອງ ເອື້ອຍເພິ່ນບໍ່ມີຮອດປາແດກແປ້ງນົວຊ່ວງນີ້. ເອື້ອຍນະ ມາ ມັນໄປຍາກເນາະ. ໂຕ ເປັນຈັ່ງໃດ ໄດ້ເຮືອນງາມ ສູງບໍ່ເຈົ້າວ່າ? ສູງ ສູງເນາະ. ດີໃຈບໍ່? ດີໃຈ ດີໃຈ. ເລືອກແລ້ວບໍ່ວ່າຊິນອນຫ້ອງໃດ? ຫ້ອງນີ້ ຫ້ອງນີ້. ນີ້ ນ້ອງຊິມານອນຫ້ອງນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ມາຫາເອື້ອຍນວນເພິ່ນນະ ເມື່ອກ່ອນນີ້ກໍມາ ຊ່າງວ່າຢຸດມື້ໜຶ່ງ ມາເບິ່ງມື້ນີ້ ພໍ່ແມ່ພີ່ນ້ອງ ຊ່າງເພິ່ນຂຶ້ນຂ້າງໜຶ່ງແລ້ວ ແອ້ມຮຽບຮ້ອຍ. ຊ່າງເພິ່ນວ່າຢຸດມື້ໜຶ່ງ ເພິ່ນວ່າຊິໄປວຽກເນາະ. ໂອ້ ມື້ນີ້ກໍຢຸດເຄິ່ງມື້ນັ້ນ. ເຮັດແຕ່ຕອນເຊົ້າບໍ່? ປົງຜີເດ້ ທ່ານນະ ຍັງທັນເລີກ. ປົງຜີຢູ່ຄຳປະແນ ແມ່ນບໍ່? ໄປເອົາເຄື່ອງມາໃຫ້ໜ້ອຍ. ແມ່ນຄຳປະແນຫຼືບ້ານຫຍັງເກາະ? ບ້ານຄຳປະແນ. ບ້ານຄຳປະແນ ເພິ່ນປົງຜີ. ຖ່າຍຄລິບ. ເຫັນເຂົາບອກຢູ່ ໄປບອກ ຄືນທີ່ໄປບອກ ກະເປັນຍາດທາງແມ່ ພີ່ນ້ອງນະ ກະເປັນລູກຂອງພໍ່ເພິ່ນນັ້ນແຫຼະ. ໂຕ ຂຶ້ນຮຽບຮ້ອຍ ຖ້າເຮັດເຊາະມື້ເຕັມນີ້ໄດ້ສອງຂ້າງເລີຍ. ອັນນີ້ເພິ່ນເຮັດເຄິ່ງມື້ຊື່ ແປັບດຽວເນາະ ຊ່າງເພິ່ນກໍຈັກມາໄວ ໄວໂພດໄວວາເນາະ. ເອົ້າ ເຮັດຫຍັງຢູ່? ເຮັດມະຂາມ. ໂຢ ບໍ່ໜາວບໍ່? ສະບາຍດີບໍ່? ສະບາຍດີ ສະບາຍດີນະ. ສະບາຍດີ. ກິນໃນມະຂາມຍາມໜາວ. ບໍ່ໜາວຫຍັງກາງຄືນນີ້? ຮະ? ບໍ່ ໜາວ. ຄັນບໍ່ຢາກໃຫ້ໜາວ ມີວິທີເດີ. ຮູ້ບໍ່ເຮັດຈັ່ງໃດ? ອາບນ້ຳ. ມີວິທີແນວໃດ ລອຍຜ້າຫົ່ມພື້ນດຽວຫະ. ບໍ່ ເຈົ້າດຶງຂ້ອຍ. ຜ້າຫົ່ມພື້ນດຽວ. ໂອ້ໂກຍ ຜ້າຫົ່ມໂຕໆນັ້ນບໍ່? ຜ້າຫົ່ມໂຕໆເລີຍເນາະ ອຸ່ນກວ່າໝູ່. ຜ້າຫົ່ມໂຕໆຍັງບໍ່ທັນໃຊ້. ໂອ້ ຍັງທັນໃຊ້ ຄືບໍ່ໃຊ້ຫັ້ນ? ມັນເປື້ອນ. ຢ້ານມັນເປື້ອນ. ໂອ້ຍ ໜ້າຕາດີຕົນແດ່ ຄືກັບຫຍັງເກາະ ຄືກັບເສື້ອຜ້າເນາະ ຄືກັບເສື້ອ ຍາມເຮົາໄປຊື້ເດ້ ບໍ່ຢາກໃສ່ເນາະ ຢ້ານມັນເປື້ອນ ຄືກັນເດ້ ຄວາມຮູ້ສຶກມັນຈັ່ງໃດບຸ ຄັນໃສ່ດຸກໍຢ້ານມັນເປື້ອນ ກໍເລີຍເກັບໄວ້ຫັ້ນແຫຼະ ສ່ວນຫຼາຍເນາະ. ຂຶ້ນເຮືອນໃໝ່ຈັ່ງໃສ່ຜ້າຫົ່ມທີ່ເພິ່ນໃຫ້ໄປ ໄປເນາະ. ກິນເຂົ້າກໍຍັງ ຍັງທັນກິນເຂົ້າບໍ່? ປາໂຕ ມາສ້າງເພິ່ນໄວ້ ລີບໃຫ້ເພິ່ນນະ ມາອັບເດດລ່າສຸດ ແອ້ມໄປແລ້ວຂ້າງໜຶ່ງ ເພາະວານນີ້ກະ ມື້ວານນີ້ບໍ່ ບ່າວນົງມາ ເພິ່ນວ່າຢຸດມື້ໜຶ່ງ ບ່າວນົງກໍເລີຍບໍ່ໄດ້ມາ ໄປພີ່ນ້ອງ ບໍ່ໄດ້ມາ ຄິດວ່າເພິ່ນຊິຢຸດ ເພິ່ນບໍ່ໄດ້ຢຸດນະ ມື້ອື່ນເພິ່ນໜ້າຈະເຮັດຕໍ່ໃຫ້ພີ່ນ້ອງນະ. ບ່າວນົງມາບໍ່ທັນບ່າວແສນ ບ່າວແສນເພິ່ນມາ ຄືຊິມາແຕ່ເຊົ້າລະເນາະ. ໂອ້ຍ ເຮັດໄປເຮັດມາຊິແລ້ວແລ້ວພີ່ນ້ອງ ແອ້ມເລີຍ ຄັນແອ້ມປຶບ ມຸງຫຼັງຄານີ້ຂຶ້ນຢູ່ໄດ້ເດ້ນີ້ເນາະ. ໂອ້ ອັບເດດ ຊ່ອງບ່າວແສນເພິ່ນອາດຈະອັບເດດແລ້ວພີ່ນ້ອງ ແຕ່ບ່າວນົງມາອັບເດດອີກເທື່ອໜຶ່ງ ເພາະວ່າບ່າວນົງກໍບໍ່ໄດ້ມາຊ່ວງເຊົ້າແດ່ເນາະ. ເພິ່ນເຊື້ອລາ ຄິດວ່າໜ້າຈະພໍບໍ່ພີ່ນ້ອງ ເຫຼືອຢູ່ ສອງ ສີ່ ຫ້າ ຫົກ ເຈັດ ເຫຼືອເຈັດຕັບ ຫຼືເຈັດຕັບ ພໍ່ແມ່ພີ່ນ້ອງ. ຊຸດໜຶ່ງກໍມີຫ້າແຜ່ນ ສອງ ສີ່ ຫ້າ 10 20 30 35 ຍັງເຫຼືອ 35 ແຜ່ນ ຄືຊິພໍຢູ່ດອກຕິເນາະ ພໍ່ແມ່ພີ່ນ້ອງ. ເຮັດຄືເຮືອນອ້າຍສວນນັ້ນ ຈົນເຫຼືອ ເຮັດໄປເຮັດມາເຫຼືອ. ໂອ້ ປ່ອງຢ້ຽມເພິ່ນເຮັດ ປ່ອງຢ້ຽມນ້ອຍໆ ບໍ່ໄດ້ໃຫຍ່ ພໍດີເປີດ. ເພິ່ນເຮັດຈັ່ງຊີ້ເລີຍ ປ່ອງຢ້ຽມ ປ່ອງຢ້ຽມໜ້າດຽວ ບານດຽວ. ໂອ້ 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 ຖືວ່າແລ້ວໄວ ເພິ່ນເອົາຕະປູຕອກເລີຍພີ່ນ້ອງ. ຕອນນັ້ນກໍເຄີຍເຫັນເຮືອນອ້າຍສວນເນາະ ວ່າເອົາຕະປູຕອກ ຢ້ານມັນບໍ່ຢູ່ ຢ້ານມັນແຕກ ແຕ່ວ່າຊ່າງເພິ່ນເຄີຍຕອກເນາະ ມັນກໍບໍ່ແຕກໄປພີ່ນ້ອງ ແຜ່ນເຊລາ. ໂອ້ ຄັກໆໆໆ ໄປພີ່ນ້ອງ. ບັກຫຳນ້ອຍກໍກິນເຂົ້າແລ້ວ ຈ້າໂດຍແລ້ວ. ເຈົ້າວ່າຫາກະຊິກິນເຂົ້າທ່ຽງບໍ່ຈັກນີ້ ແມ່ນບໍ່ຫຳ? ຫາກະກິນເຂົ້າທ່ຽງບໍ່? ໂຢ ກິນກັບຫຍັງ? ກິນກັບຫຍັງ? ຕາດີຕົນແຫຼະ ຈ້າໂດຍກັບ ກິນເຂົ້າກັບແຈ່ວຫົວຕະໄຄ ຫົວຕະໄຄ ຫົວຕະໄຄ. ຊ່ວງນີ້ຈົນນະ ຊ່ວຍເຫຼືອໄດ້ດອກເອີຍ ເລື່ອງອາຫານການກິນເນາະ. ເງິນກໍບໍ່ມີແລ້ວ ຊິຊື້ໝາກນົວໄດ້ເດີ. ໂອ້ ຢາກຝາກໃຫ້ລະຝາກ. ເອື້ອຍເພິ່ນບໍ່ມີຮອດປາແດກແປ້ງນົວຊ່ວງນີ້. ບໍ່ມີນົວ. ເອື້ອຍນະ ຈັກຊິຫາທາງໃດນີ້ ເປັນໄປທີ່ ມາ ໄປກັນນີ້ ຂາເຂົາເຮັດເຮືອນ ມັນໄປຍາກເນາະ. ໄປຍາກ. ຄືເອື້ອຍເພິ່ນໄປໃສກໍຍາກ ບັກຫຳກໍມີແຕ່ໄປຂຸດກະປູຊ່ວງນີ້ ຈິລໍມັນເບິດແລ້ວເນາະ. ເຂົາບໍ່ຊື້ແລ້ວ ບັດນີ້ຈິລໍມັນເຖົ້າແລ້ວແມ່ນບໍ່? ຕາຍເບິດ. ຂຸດໄປຂຸດມາລະວັງງູເດີ ຢູ່ບ້ານກະລາງນີ້ ຜູ້ເຖົ້າໄປຂຸດຈິລໍ ໄປຂຸດຈິລໍ ໄປຂຸດກະປູ ຂຸດຈຸກຈຸກຈຸກ ກູຊັນມັນອອກມາ. ງູຫຍັງ? ແຫວ່ ມັນເປົ່າຕາລະ. ງູຫຍັງ? ງູເຫົ່າ. ງູເຫົ່າ. ຕາແລ່ນ ບໍ່ແລ່ນ ຊິແລ່ນໄດ້ຜູ້ເຖົ້າ ເປົ່າຕາ ຕາບອດເລີຍ. ງູເຫົ່າໂຕບັກໃຫຍ່ປະມານພີ້. ແລ້ວມັນຄືບໍ່ຄົບ? ມັນງູຫຍັງບໍ່ມີຫາງ? ມັນຄົບບໍ່ທັນນະ ແບບວ່າເຮົາຂຸດແລ້ວມັນຕື່ນ ມັນກຳລັງອັນນັ້ນໜາວ. ງູມັນເປັນແນວນີ້ ມັນໃຫຍ່ ງູເຫົ່າ ບໍ່ມີຫາງ. ມັນຖົ່ມນ້ຳລາຍໃສ່ ບໍ່ ງູໂພນ ໃຊ່ຈ້ະ. ຄັນບໍ່ໜັກອີ່ຫຼີມັນຈັ່ງບໍ່ຄົບ. ບໍ່ມີຫາງ. ເປັນຕາຢ້ານຢູ່ ລະວັງແລ້ວເຮົາກະ ເປົ່າຕານີ້ ປາດໂຕ ຕາບອດຕະຫຼອດຊີບ ຄັນປົວບໍ່ທັນ. ຕາໄປແລ້ວ ນີ້ ເຫັນຂະໜາດ ຄັນໝານີ້ບໍ່ເປັນຫຍັງມັນເປົ່າເນາະ ເຄີຍເຫັນບໍ່? ບາງໂຕກໍບໍ່ເປັນຫຍັງ ແຕ່ວ່າບາງໂຕກໍ ຫ້ວຍ ບາງໂຕກໍຕາຍ ຕາຍເລີຍແຫຼະ. ໝົດເລີຍ. ເຂົ້າເດ້ຊັ້ນ ຍັງເຫຼືອກະສອບໜຶ່ງບໍ່ນະ? ເຂົ້າກໍຊິເບິດແລ້ວ ໄປພີ່ນ້ອງ ເຂົ້າກໍຊິເບິດ ແປ້ງນົວກໍເບິດ ປາແດກ ປາແດກເດ້ ເຂົ້າກິນກໍໝົດແລ້ວເດີບ່າວເອີຍ. ເຂົ້າເບິດແລ້ວເດີ ໄປພີ່ນ້ອງ ເຂົ້າຍັງເຫຼືອສອບໜຶ່ງ ເອົາເບິດນະ ເຄິ່ງໜຶ່ງ. ບໍ່ໃຫ້ ຮະ? ບໍ່ໃຫ້ ບໍ່ໄດ້ມາໃຫ້. ບາງກອນ ແກງກອກ ແກງກອກບໍ່? ຜູ້ໃດ? ແກງກອກ ພີ່ນ້ອງນີ້ບໍ່? ແບບນີ້ຄືກັນ. ທາງແກງກອກເນາະ ລອງຊ່ວຍ. ຜູ້ມາຊ່ອຍ. ຍັງບໍ່ມີຜົມ ມາຕັດຜົມຄືຕອນຊື້ຈິລໍ. ເທົ່າໃດ? ເອົາໄຂ່ກໍລະບໍ່ເຫັນ ລາວເຫັນບ່ອນຫັ້ນເລີຍ ວິລະ ລາວຫາເກີ ແມ່ນ ດຽວລົງມາທາງພີ້ເນາະ. ດົນໆ ວັນທີ 28 ລາວຈັ່ງພັກງານ ພັກວຽກ ລາວເປັນພະນັກງານ ໃຜ? ບ່າວຜູ້ໄທ. ເອົາ ກິນ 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 ຫາກໍກິນເຂົ້າທ່ຽງ. ບ່າຍ 3 ບ່າຍ 3 ເຄິ່ງ. ຕະລິດຕົນຊາດໄປຂະໜາດ ປາແດກແປ້ງນົວ ແມ່ນ ເມຍແລ້ວພຸ້ນນະ ປາແດກແປ້ງນົວກະເບິດ ເກືອກະເບິດ. ເກືອຍັງ ນີ້ເກືອ ແປ້ງນົວນີ້ແຫຼະ ເພາະວ່າເຮົາຕ້ອງໃສ່ດຸ. ຜູ້ຫຼັກຜູ້ໃຫຍ່ໃຈດີເພິ່ນ ດີຕົນສົງສານ ຝາກປັດໄຈມາ ບ່າວນົງຊິໄປຊື້ໃຫ້ດອກ ພໍ່ແມ່ພີ່ນ້ອງ ຊື້ໃຫ້ຫຼານໆເພິ່ນ. ໂອ້ຍ ເນາະ ແຕ່ແປ້ງນົວບ່າວນົງເອົາມາໃຫ້ພວກໃຫຍ່ຫັ້ນກິນ. ໂອ້ ປາດໂທ້ ຂຶ້ນມາເທິງ ພໍ່ແມ່ພີ່ນ້ອງ. ບໍ່ສູງ 3 ແມັດ. ຮະ? 3 ແມັດ. 3 ແມັດ. ໂອ້ ສູງອີ່ຫຼີ ພໍ່ແມ່ພີ່ນ້ອງ. ໂອ້ໂຫ ຫ້ອຍຕົກເດີຫຳ. ນີ້ເຈົ້າຂອງເຮືອນ ມາສຳພາດເຈົ້າຂອງເຮືອນ. ໂຕ ເປັນຈັ່ງໃດ ໄດ້ເຮືອນງາມ ສູງບໍ່ເຈົ້າວ່າ? ສູງ. ສູງເນາະ. ດີໃຈບໍ່? ດີໃຈ. ດີໃຈ. ເລືອກແລ້ວບໍ່ວ່າຊິນອນຫ້ອງໃດ? ຫ້ອງນີ້. ຫ້ອງນີ້. ນີ້ນ້ອງເພິ່ນຊິມານອນຫ້ອງນີ້ ເພິ່ນກໍຊິຂັ້ນໝ່ອງນີ້ເລີຍເນາະ. ນີ້ຂັ້ນໝ່ອງນີ້ເລີຍ. ໂດຍ. ທາງນີ້ກໍຊິເປັນຫ້ອງຊານ. ເຮືອນຄົວເດ ເຮັດຢູ່ໃສວະ ເຮືອນຄົວ? ເຮັດຢູ່ລຸ່ມເນາະ. ໂດຍ. ເຮັດຢູ່ກະລາງພໍດີເລີຍ. ເຮັດຂອງໝູ່. ຢ່າເຮັດຂອງຊ່າງເດີຫຳ. ຂອງຊ່າງ. ຂອງໃຜ? ຂອງເຈົ້າບໍ່? ໂອ້ ກວ້າງໃຫຍ່ໄພສານ ສູງຈົນເທິນເລີຍ ພໍ່ແມ່ພີ່ນ້ອງເອີຍ. ສູງກວ່າເຮືອນຜູ້ອື່ນ. ເຈົ້າຮູ້ສຶກບໍ່? ສູງກວ່າເຮືອນຜູ້ອື່ນເນາະ. ສ່ຳກັບວ່າຢູ່ເຮືອນເຈົ້ານີ້ ແນມເບິ່ງໄປຮອດພຸ້ນ ສ່ຳບໍ່ກັບເຮືອນຫຼັງນັ້ນ. ຄວາມສູງ ເຈົ້າກໍສູງກວ່າ. ເມື່ອຄືນນີ້ ເຈົ້າຮູ້ສຶກລົມແຮງບໍ່? ເຊົ້ານີ້ກໍແຮງບໍ່ລົມ? ເຊົ້ານີ້ແຮງ. ເຊົ້ານີ້ແຮງບໍ່? ແຮງ. ອັນນີ້ມັນຍົກແຍກຍົກແຍກບໍ່? ເຮືອນຫຼັງນີ້ ມັນບໍ່ໄດ້ຄວາຍບໍ່? ບໍ່ຈັກ. ເຈົ້າບໍ່ໄດ້ຢູ່. ແຕ່ມັນລົມຫຼອດ. ນະ ແປ້ນຊ່າງ. ເຮັດຫຍັງນີ້? ຕອກໄມ້. ຕອກໃຫ້ຊ່າງບໍ່ ຫຼືຕອກເຫຼັ້ນ? ຕອກໃຫ້ໝູ່ ຕອກໃຫ້ຊ່າງ. ໃຫ້ຊ່າງ. ໂດຍ ໂອ້ ບໍ່ຄຳນ້ອຍຕອກໃຫ້ຊ່າງ. ອັນນີ້ເຂົາເອີ້ນວ່າຫຍັງຫຳ? ຂວດ. ຂວດ. ອາໂຍ ເວົ້າຖືກນະ ຂວດ. ບໍ່ແມ່ນເຂົາເຮັດນຳທ່ຽງບໍ່ຈັກ? ນຳທ່ຽງ. ບໍ່ແມ່ນ ອັນຕົງ ເຂົາເຮັດໃຫ້ມັນຕົງເດ້. ບໍ່ຢາກແທກກະຊ່ອງນີ້ບໍ່ຂາຍ. ບໍ່ ເອົາມາຄາງແຫຼະ. ຕະກີ້ເຂົາເອົາມາຄາງ. ໂຢ ຕະງຽມເຕີບັດ ຕະງຽມເຕີອີກພ້ອມເດ້. ໂອ້ ສູງອີ່ຫຼີ ພໍ່ແມ່ພີ່ນ້ອງ ແນມເບິ່ງຮອບໆເດີ. ໂຢ ເຫັນເບິດ. ແນມເຫັນເຮືອນທາງພຸ້ນ ເຮັດຢູ່ເຮັດກິນບໍ່? ໜຶ້ງເຂົ້າບໍ່? ໂອ້ ໂອ້ ຢູ່ພຸ້ນຜູ້ໜຶ່ງ ໄປເຮືອນຜູ້ໜຶ່ງ. ບໍ່ໜາວບໍ່? ຕາສະແງດບໍ່ດີ? ເອີຍ ຂະໜາດຂ້ອຍຍັງອັນເຊັນໄວ້ສອງມື້ແລ້ວນີ້. ຢ່າບອກຜູ້ໃດເດ້ ເຂົາຊິຮູ້. ເຊັນໄວ້ກ່ອນ ໜາວແຮງໂພດ. ສູງຄັກສູງແນ່ເດ້. ໂອ້ຍ ສະອອນເດ້ ສະອອນເຮືອນບັກຫຳເດ້ ໃຫຍ່ເດ້ ສູງ. ໃສ່ແຕ່ສ່ຳນີ້ເນາະ ແອ້ມສ່ຳນີ້ພໍດີ. ອັນນີ້ເບິ່ງວິວ ນີ້ເບິ່ງວິວທາງໜ້າ. ຄັກໆ ເລີຍ. ຊົງໂມເດີນນີ້ເຂົາເຮັດຈັ່ງຊີ້ເນາະ ພີ່ນ້ອງ. ຄິດວ່າໂມເດີນຄືກັບຫີນ ຄືກັບອັນບ້ານຮຽນປູນ. ໂອ້ ໂຍກເຍກວ່າ ຢ້ານເວີຍ ໂຍກເຍກເນາະ ພີ່ນ້ອງ. ສູງຄັກສູງແນ່ ສູງຈົນເທິນ ສູງດີແຫຼະ ພີ່ນ້ອງ. ບໍ່ແມ່ນ ແລ້ວບາດນີ້ຫຼັງຄາມັນກໍບໍ່ໄດ້ສູງເດ້ບາດນີ້ ມັນພໍດີເລີຍໂຕນີ້. ອັນນີ້ ນີ້ຫຼັງຄາມັນນີ້ ພໍດີເລີຍ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພີ່ນ້ອງ ລຸງປ້າເບິດສູ່ຄູ່ສູ່ຄົນ. ໂຕ ມື້ນີ້ມາເບິ່ງ ຂຶ້ນເທິງເຮືອນໄປເລີຍ. ປົກກະຕິບໍ່ໄດ້ຂຶ້ນ ຈັກວ່າເຂົາບໍ່ແສນກໍບໍ່ໄດ້ຂຶ້ນເນາະ. ຂຶ້ນ ຂຶ້ນບໍ່? ໂຢ ຂຶ້ນມື້ນີ້ບໍ່? ມາຂຶ້ນຄູ່ເທື່ອ ຕິ? ຂຶ້ນຄູ່ເທື່ອ ແຕ່ບ່າວນົງບໍ່ເຄີຍຂຶ້ນຈັກເທື່ອ ຫາກໍຂຶ້ນເທື່ອນີ້ແຫຼະ. ເອົາ ມື້ນີ້ກໍຂອບມົກຂອບໃຈ ຂອບພະຄຸນພີ່ນ້ອງ ຜູ້ໃດເບິ່ງຈົນສຸດ. ມື້ນີ້ກໍຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ ສຸຂະພາບແຂງແຮງ ລ່ຳລວຍ ເຮັງໆ ປັງໆ. ບັນຍາກາດຢູ່ເທິງເຮືອນ ສວຍງາມສະເໝີ.